ຝົນຕົກມາແລ້ວພີ່ນ້ອງ ຫຼັງຈາກທີ່ລໍຄອຍ ຄໍລອຍ ອ້າວ ລໍຄອຍມາຫຼາຍມື້. ເຮໂລ ເຊຮາຍ ສະບາຍດີພີ່ນ້ອງ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ. ມາພໍ້ກັນອີກແລ້ວກັບບ່າວວົງ. ມື້ນີ້ເກັບພາບບັນຍາກາດຢູ່ບ້ານເຈ້ອຳມາລາພີ່ນ້ອງ ຝົນຕົກອັນນີ້ນະ. ອຸ້ຍ ບັນຍາກາດ ໂອ້ ຕົກມາແຮງໆ ມື້ແລງຊິໄປການຂຽດນີ້. ບໍ່ແມ່ນເປັນນຳບ່າວວົງມາບໍ່ພີ່ນ້ອງ ຝົນຈັ່ງຕົກນີ້ນະ. ໄປ ໝວກກັນນັອກຂ້ອຍ ໝວກ. ພວນ ແມ່ໃຫຍ່ກໍຢູ່ນີ້ພີ່ນ້ອງ ພວນ ໂພດ. ອຸ້ຍ ໂທດ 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 ໂທດ. ເປັນນຳບ່າວວົງມາພີ່ນ້ອງ ຝົນຕົກນີ້ນະ. ໂອ້ຍ ພໍ່ໃຫຍ່ນີ້ມາ ຝົນຕົກ. ໂອ້ຍ ຊິໄດ້ໄຖນາລະມື້ອື່ນນີ້ພີ່ນ້ອງ. ໂອ້ຍ ທັງລົມທັງຝົນມານີ້ເຊັດຄັກໆ. ຜູ້ເຈົ້າຍັງບໍ່ຮູ້ວ່າອັນ ມັນໄປ. ໂອ້ຍ ມັນໄປ ປາມາແລ້ວ ຈັກໜ່ອຍຈັ່ງແປງ. ເອີ ສຸດທ້າຍກະເພຈົນໄດ້ພີ່ນ້ອງ. ນັ້ນໄມ້ນະມັນ ຫັກແລ້ວ ລົມມາຫັກບຶ້ມເລີຍ. ເສົາມັນບາງນັ້ນພີ່ນ້ອງ. ໄມ້ໄຜ່ມັນແຕກ. ນີ້ໄມ້ໄຜ່ເພິ່ນແຕກພີ່ນ້ອງ. ໂອ້ຍ ໂອ້ຍ ບັນຍາກາດພີ່ນ້ອງເອີຍ. ຜູ້ຈັ່ງຊີ້ກໍມາແຕ່ດົນແລ້ວເດ້. ເຈົ້າຈື່ຢູ່ບໍ່ ທ້ອງ ປ.2 ເດ້ ສົມຊາຍ ບໍ່ທ້ອງ ຝົນຕົກລິນລົງເລື້ອຍຫຼາຍວັນບໍ່ເວັ້ນວ່າງ ຫົນທາງຂ້ອຍຍ່າງຈຸງຕີນເດ້. ໂອ້ ນັ້ນເກົ່າໂພດ ແຕ່ຄາວປະຖົມພີ່ນ້ອງ. ໂອ້ ບັນຍາກາດດີ ພີ່ນ້ອງເອີຍ. ພໍ່ໃຫຍ່ນີ້ເອົາຝົນມານຳ ທັງລົມພ້ອມພີ່ນ້ອງ. ດີ ຊິບໍ່ໄດ້ຫົດສວນໄງ ໝາກຂ້າວໂພດ. ໂອ້ ອີ່ຫຍັງ ປິດສັນຍານກ່ອນ ຢ້ານຟ້າຜ່າ. ຝົນຕົກພີ່ນ້ອງ. ຮະ ກ່ຽວກັບສັນຍານ ຈະປິດສັນຍານ. ບໍ່ກ່ຽວດອກ ປິດໄວ້ກໍດີຄືກັນ ເພື່ອຄວາມປອດໄພເນາະພີ່ນ້ອງ. ຟ້າຜ່າລົງມານີ້ເຫຼືອແຕ່ຂ້ອຍນະຄະ ຟ້າບໍ່ຜ່າກະເທີຍ. ເອີ ຢ້ານບໍ່ຕາຍແຕ່ວ່າສາຫັດພີ່ນ້ອງ. ເອີ ແຕ່ວ່າຕົກຄາວດຽວແໝ ນ້ຳເບິດ ນ້ຳແຮງມາຄາວດຽວນະ. ໄດ້ຂ່າວວ່າເພິ່ນອັນຊື້ເປັດໄວ້ ມື້ແລງຊິຂ້າກິນພີ່ນ້ອງ. ໂອ້ຍ ໃຈດີຂະໜາດເນາະ. ບໍ່ແມ່ນມັນປຽກເບິດແລ້ວຈັກ. ເອີ ເຂົາຂັງໄວ້ຕາກແດດ ຕາກທັງຝົນ ຕາກທັງແດດ ມັນເຮັດບາບມັນເນາະພີ່ນ້ອງ. ໃຫ້ບອກແບບເຂົາບອກເຮັດທຸກກິນ ເຮັດ ເຮັດເປັນຢູ່ແບບໃດ? ເຮັດເປັນຢູ່ ຫາກຂ້າຂີ້ຄ້ານ. ຮະ? ເຮັດເປັນຢູ່ ຂ້າຢ່າງດຽວ ຂ້າຂີ້ຄ້ານ. ນີ້ ບໍ່ໄດ້ຊິໄປເຮັດງານເມືອງນອກເມືອງນາ. ເອີ ຂະຫຍັນເຂົ້າໄວ້ ຊ້ອມເຂົ້າໄວ້ເດ້. ເຮົາຕ້ອງມີພື້ນຖານການຂະຫຍັນ. ເຈົ້າໄປເມືອງນອກ ໂອ້ຍ ໄປເປັນຂີ້ຂ້າເຂົາ ບໍ່ໄດ້ຢູ່ຊື່ໆນະຈ໊ະ. ບໍ່ເຫັນບໍ່ນາງເອື້ອຍເຮັດງານເຮັດວຽກຕະຫຼອດຕະຫຼອດນະ. ໄປຫາຖ່າຍຄລິບໝ່ອງເຂົາເຮັດງານກໍບໍ່ໄດ້. ແນວມັນແຫຼະ ຕ້ອງມາຖ້າຖ່າຍແຕ່ໝ່ອງຫ້ອງກັບໝ່ອງ ແມ່ນ ກັບໝ່ອງຍ່າງເມືອເທົ່ານັ້ນ. ຕ້ອງຖ່າຍຢູ່ຫ້ອງເຈົ້າຂອງ ແລ້ວກໍບ່ອນນັ້ນແຫຼະພີ່ນ້ອງ ໄປຖ່າຍບ່ອນອື່ນກໍບໍ່ໄດ້ເດ້ ເພາະວ່າຄັນຫົວໜ້າເຫັນວ່າເຮົາຫຼິ້ນໂທລະສັບກໍ ເອີ ຖືກ ແຕ່ວ່າເຮົາຟັງພາສາເຂົາບໍ່ຮູ້ເລື່ອງດອກພີ່ນ້ອງ ດ່າມາກໍ ເອີ ເສີຍໆເນາະ. ບອງກະດອຕົງໆ ເຂົາກໍຊິດ່າເຈົ້າແບບນີ້. ກັນຄອມເມັນນີ້ ຮະ ຄອມເມັນແລ້ວ. ປາແປງເດີ ມື້ແລງເຈົ້າ ມື້ນີ້ຫັກເລີຍນີ້ ຊື້ເອົາໄມ້ໄຜ່ມາໃສ່ໃໝ່. ເອົາລຳໃຫຍ່ໆໂລດໄມ້ໄຜ່ນະ. ເອີ ເຮັດໃຫ້ຂ້ອຍແດ່. ເອີ ໂອ້ຍ ແມ່ນ ຂ້ອຍເມື່ອຍເຮັດມື້ລະ ຂ້ອຍລອຍຂຶ້ນ ລອຍເອົາບັນໄດມາຄ້າງຂຶ້ນ. ມັນຫຼຸດລົງມາ ມັນໜັກເນາະ ຍັງມັນໂດນນ້ຳ ມັນເດ້ ມັນຖືກນ້ຳ ມັນໜັກນີ້ນະ ມັນເກັບນ້ຳໄວ້ນີ້. ເພເລີຍພີ່ນ້ອງ ຕ້ອງເຮັດຮາວໃສ່ເຫຼັກພຸ້ນເນາະ. ໃສ່ເຫຼັກໃສ່ຫຼັງຄາເນາະ ມັນກໍ ເບິດງົບຫຼາຍເຕີບເດ້ບັດນີ້. ຕໍ່ໄປແຮງຫຼາຍເດ້. ໄປເຮັດມັນດີໆ ກໍພໍໄດ້ ມັນບໍ່ແດດ. ແມ່ນ ພໍໄດ້ຊົນ. ບ່ອນຈອດລົດ ຈອດລົດ ຈອດລາງນະ. ຄັນມັນບໍ່ມີຮົ່ມແລ້ວກໍຍາກ ມັນແດດ. ເດ້ ຕົ້ນນະ ຮົ່ມນັ້ນ ຕົ້ນກຸງນີ້ ນີ້. ເບິ່ງ ໄປເບິ່ງແມ່ເຂົານີ້ນະ ໄປເຮັດວຽກຊ່ວຍ. ແລ້ວເຄື່ອງທີ່ແມ່ພັງໄຊເພິ່ນຝາກມາໃຫ້ພີ່ນ້ອງ. ມີ FC ຝາກມາໃຫ້ ຝາກບິກ ແລ້ວຝາກລອງເທົ້າມາໃຫ້. ແມ່ນ. ຄົນລະຄູ່ກັບເສື້ອຜ້າບ່າວວົງນຳ. ແມ່ນ ກໍຂອບຄຸນນະ. ຂອບຄຸນແມ່ພັງໄຊຫຼາຍໆ ຈ້າ. ທາງເອື້ອຍຫຍັງອີກທີ່ຝາກຄ່ານ້ຳມັນມາໃຫ້ເຈົ້ານະ? ເພິ່ນບໍ່ປະສົງອອກນາມ. ບໍ່ປະສົງອອກນາມ ຂອບຄຸນນະຫາ. ຂອບຄຸນຫຼາຍໆເດີ ຄຸນພີ່ຄຸນສວຍ. ໂດຍ. ແມ່. ແລ້ວຂອບຄຸນທາງພີ່ນຳ ອັນຊື້ມາກິນ. ມີບັນຫານີ້. ບັນຫາຢູ່ບ່ອນນີ້. ບັນຫາຢູ່ຂ້າງໜ້ານີ້. ເພອີກແລ້ວພີ່ນ້ອງ. ໄປ ໄປ ຟັງອີກແລ້ວ ຣີວິວບ້ານຂ້ອຍປະ. ໄປ ດຽວໃຫ້ເຈົ້າບ້ານເພິ່ນພາໄປພີ່ນ້ອງ ໄປຣີວິວບ້ານໃໝ່ເພິ່ນ. ໄປຜູ້ດຽວໄດ້. ຈັກໜ່ອຍກໍເປັນບ້ານຂອງອັນບ່າວວົງແຫຼະພີ່ນ້ອງ. ເອົາ ໂຢ ຊິວາງຢາຂ້ອຍ ພໍ່ໃຫຍ່ຫ່ານີ້. ບໍ່ຊິຫຼອກກັນ ເຈົ້າເຊັນອັນພິນີກຳໃຫ້ຂ້ອຍ. ຈັ່ງຕາຍບໍ່? ມະເຂືອນີ້ໄປປີ້ງກິນແຊບບໍ່ຈັກ ອຳມາລາ. ເຂົາເຈົ້າວ່າທອດ ທອດ ທອດມະເຂືອ. ມື້ອື່ນກ່ອນເນາະ ມື້ແລງກິນເປັດ. ບໍ່ເຫັນບໍ່ ເຂົາເຈົ້າສຽບ ສຽບແລ້ວໄປປີ້ງຂາຍນະ ເຫັນຢູ່ ຫວານໃດ ມັນຫວານ. ແລ້ວກໍໂຮ້ຍຜົງຫຍັງ ປາປິກ້ານະ ໄປກິນຢູ່ບໍ່? ສຽບແລ້ວກໍໂລຍນະເນາະ. ແມ່ນ ໄປ ດຽວພີ່ນ້ອງໄປຊົມບ້ານແມ່ໃຫຍ່ອຳມາລາກັນນະ. ເອີ້ນພໍ່ໃຫຍ່ຊະ ບັກຫ່າຕົ້ມມຶງ. ຊື່ແທ້ແລ້ວ ຮູ້ແລ້ວພີ່ນ້ອງ ອ້າຍບອນນີ້. ເຮີ້ຍ ປານບ່າວສຸກແລ້ວມັກ ອ້າຍບອນ ລຸງ ລຸງວ່າ ມັກເອີ້ນຂ້ອຍຫຼິ້ນນະ ພີ່ນ້ອງ ມັກຫຍອກກັນ. ໂອ້ຍ ລຸງຄຳບອນ ລາວວ່າ ອ້າຍບອນ ອ້າຍບອນ ແຮ່ງໜັກກວ່າເຈົ້າ. ຊື່ຫຼິ້ນ ຊື່ຫຼິ້ນນະບອນ ພີ່ນ້ອງ ຊື່ແທ້ນະຄຳບອນ. ຊິໄປປ່ຽນເປັນອຳມາລາຈັກຕອນໃດພີ່ນ້ອງເອີຍ. ມາປ່ຽນອຳມາລາບໍ່? ຕອນເຮັດຢູທູບເຮີ້ຍ. ແມ່ນບໍ່? ອັນຄືໄດ້ປ່ຽນອັນຊື່ອຳມາລາປາຣີ ກໍຄືວ່າຕອນນັ້ນນະ ກະແສອັນເລື່ອງອັນລະຄອນ ໜັງເລື່ອງພະພຸດທະເຈົ້ານັ້ນເດ້ ທີ່ມີອຳມາລາປາລີນັ້ນເດ້. ກໍເລີຍໄດ້ຊື່ນັ້ນ ເພາະນາງມັກເບິ່ງ. ນາງມັກເບິ່ງ. ແຕ່ຊື່ນີ້ກໍປັງເດ້ພີ່ນ້ອງ ປັງໄດ້ຊື່ນີ້ ປັງ ໂອເຄ ໄປໆ ໄປອັນເບິ່ງເຈ້ໃຫຍ່ເພິ່ນພີ່ນ້ອງ ເບິ່ງບ້ານເຈ້ໃຫຍ່ເພິ່ນ ກິນສົມໄປນຳ. ຝົນຕົກລົງມາ ດອກໄມ້ກໍສົດຊື່ນເດ້ພີ່ນ້ອງ. ຖືກນ້ຳຝົນລະ ອຳມາລາກໍບໍ່ຄ່ອຍຫົດນ້ຳເພິ່ນເດ້ ເຮັດກັບບາມັນພີ່ນ້ອງ. ຊົມສວນອຳມາລາຄົນສວຍ. ຮະ ໂອ້ຍ ມັນລົມເບິ່ງໃດເນາະ. ໄມ້ມັນບາງ. ກໍຕ້ອງໃສ່ເຫຼັກແລ້ວກໍໃສ່ລາວເຫຼັກ ແລ້ວກໍໃສ່ອັນລວດທີ່ເສັ້ນໃຫຍ່ແນ່. ເປັນຈອງໃສ່ກັນ ຂາດ ຂາດໄປກ່ອນ. ມັນໜັກ. ເບິ່ງແນ່ ຄຸນແມ່ມາເຮັດເສັ້ນຂ້ອຍຢູ່ບໍ່ເຫັນ ຄວາມຄິດຂ້ອຍເດ້ໂປ້ ຂ້ອຍປູກໝາກອຶສອງຝັ່ງນີ້ ຂ້ອຍຊິເຮັດເປັນອຸໂມງເດ້. ມັນຊິໄດ້ຕິ? ມັນເປັນຫຍັງ? ມັນຊິຄາຫຍັງ? ບັດຄຸນແມ່ມາເສຍຫຍ້າບໍ່ໄດ້ຫຍັງ ລາວຕັດຖິ້ມເບິດ. ໝາກບວບ ມັນໝາກອຶ. ບວບຫຼ່ຽມ. ບວບຫຼ່ຽມ. ໂອ້ ແລ້ວກໍຊິເຮັດອຸໂມງ ໃສ່ຫຍັງ ເອີ້ນວ່າໃສ່ຫຍັງເກາະ? ທາງເທິງຮ່ວມນະ ໃສ່ຫຍັງເກາະ? ໃສ່ຄ້າງແມ່ນບໍ່? ໃສ່ຄ້າງ. ໃສ່ສານຕາໜ່າງໃສ່ເດ້. ປຸ້ຍ ໝາກອຶເພິ່ນກໍເດ້ ໝາກເດ້ພີ່ນ້ອງ. ຄັນເຮົາບໍ່ຕັດມື້ນັ້ນກໍບໍ່ໄດ້ກິນຊ້ຳ ເບິ່ງຊົງນີ້. ນີ້ ປາດ ໃຫຍ່ໄວອີ່ຫຼີ. ຂ້ອຍລືມແລ້ວໜ່ວຍນັ້ນ ມື້ຂ້ອຍເຫັນນະ. ເຈົ້າບໍ່ຢູ່ບໍ່ແນ່ນະ ເນາະ ມັນ ໝາກມັນຊິເປັນຢູ່ນີ້ ເຈົ້າວ່າ ບໍ່ເປັນ ໝາກປາຍມັນນະ. ໝາກປາຍມັນເນາະ. ປາດ ເລີ່ມດົກແລ້ວພີ່ນ້ອງ. ບໍ່ຢາກລະ. ມັນຖືກນ້ຳ ມັນຊິເນົ່ານີ້. ຕ້ອງຫາແນວລອງບໍ່? ນີ້ພີ່ນ້ອງ. ມັນຖືກນ້ຳ. ເລີ່ມໝາກດົກແລ້ວເດ້. ວ່າແຕ່ພົນເຊົ້າແມ. ເຈົ້າ. ດຽວຊິມາຊົມເຮືອນເພິ່ນພີ່ນ້ອງ. ໂອ້ ແອ້ມແລ້ວແຫຼະພີ່ນ້ອງ. ສວຍສ່ຽວ. ມັນຄືບໍ່ມີອັນນັ້ນອອກມາ? ມັນຄືເປັນຈັ່ງຊີ້? ເອົ້າ ມັນຊິບໍ່ສາດຕິເຮີ ບໍ່ພີ່ນ້ອງ? ແລ້ວເຊັດຂອບມັນໄປນີ້ເດ້ ນະ ເຊັດຂອບມັນໄປ. ເອີ ແປກດີເນາະບັດນີ້. ເອົ້າ ເຮືອນກະເທີຍ ມັນຄືໝູ່ຊ່ຳບໍ່ເຫິງ ເຈົ້າກະຊ່າງເວົ້າ. ເອີ ເຂົາເອີ້ນວ່າຫຍັງສວດອອກມານະ? ອໍ ແບບຫາງລິນມັນ. ຫາງລິນມັນຊິເຈີຍອອກມາ. ເອີ ເຈົ້າ ຊົງນີ້ຈະເຄີຍເຫັນຢູ່ໃສ? ບໍ່ເຄີຍ ບໍ່ເຄີຍ. ສ່ວນມາກກໍມີແຕ່ໂມເດີນເນາະ. ໂມເດີນ. ເຮືອນຜີກໍຊິບໍ່ຄືເຮືອນຄົນ ແຕ່ວ່າ ແປກດີພີ່ນ້ອງ ຄັນບໍ່ມາກໍບໍ່ເຫັນເດ້ນີ້. ເອີ ເພາະວ່າເພິ່ນ ເອົາ ບຸນຕາ. ເອີ ແລ້ວມາຢູ່ນຳຂ້ອຍ. ເອີ ຜົວຂ້ອຍເດີຈ້າ ເດີ. ຄັນໃຫ້ມາຢູ່ນະ ມາຢູ່ຢູ່ ຄັນມາຢູ່ຊື່ໆໄດ້ຢູ່ພີ່ນ້ອງ. ຄັນໃຫ້ເປັນຜົວໂລກແຕກຄືຊິງ່າຍກວ່າວ່າ. ພີ່ນ້ອງ ເພິ່ນວ່າ ບ່າວວົງວ່າ ໂອ້ຍ ຄັນໃຫ້ຂ້ອຍເປັນເມຍກັບເຈົ້ານະ ໂລກແຕກຄືຊິງ່າຍກວ່າວ່າ. ອໍ ວ່າ ເວົ້າບາບຫຼາຍອຳມາລາ. ໂອ້ ກຳລັງກໍ່ບັນໄດພີ່ນ້ອງ. ອ້າວ ມີບັນໄດຂຶ້ນແລ້ວ ເຮັດ 78 ຂັ້ນເດີ. ໂធ່ ວ່າເຮັດບໍ່ຄືໝູ່ເດ້. ແມ່ນ ໃສ່ 18 ຂັ້ນໄປເລີຍ. ຜູ້ ອັດຕະພົນກອງຊາຍຜູ້ມາ. ໄດ້ໃສ່ເຫຼັກໃສ່ຫຍັງໃຫ້ຢູ່ບໍ່? ໃສ່ຢູ່ ສອງຂັ້ນ ສອງຂັ້ນນີ້ຈະໄດ້ໄປຊື້ມາໃສ່ຢູ່ ຂັ້ນເທິງກໍໃສ່ຢູ່. ນີ້ກຳລັງກໍ່ພີ່ນ້ອງ ຄິດວ່າເດືອນໃດຊິໄດ້ຂຶ້ນ? ສອງຂັ້ນນີ້ຊື້ມາໃສ່. ຢືມເງິນແດ່ ໂຢ ໂຢ ຢືມເງິນໄປເກົາຫຼີເຈົ້ານະ ມາໃຫ້ເຮັດເຮືອນກ່ອນ. ບໍ່ພໍຕິ 100,000 ນະ ບໍ່ພໍ. ໄປ ສະວ່າຍນ້ຳ ສະວ່າຍນ້ຳ. ເລິກຢູ່. ເອີ ບໍ່ໄດ້ເລິກປານໃດພີ່ນ້ອງ ເລິກ 50 ເຊັນ. ລ້ຽງປາຕິ. ຮວງຈຸ້ຍໜ້າບ້ານຂ້ອຍເຮັດເປັນນ້ຳຕົກ. ເອີ ໂອ້ຍ ພີ່ນ້ອງ ພຸ້ນນະ. ໂອ້ຍ ເພິ່ນຍ່າງຕົວ ໃສ່ໝາກແຕງ ຂ້າງລະໂລບາດນີ້ ໃສ່ໝາກແຕງເຈົ້າ ອັນປົງແລ້ວ ນະ. ໃສ່ ບໍ່ ໝາກແຕງຕົວເຮົາອັນປູກມື້ນັ້ນນະ. ໝາກແຕງ ໝາກແຕງໄຮ່ນັ້ນເດ້. ອໍ ເຮົາປູກແຄ່ນີ້. ແມ່ນບໍ່? ຍັງບໍ່ ປົກກະຕິມັນຂຶ້ນແລ້ວຕິປານນີ້. ອໍ ເພິ່ນປູກເຂົ້າໂພດພີ່ນ້ອງ ເພິ່ນສົ່ງມາໃຫ້ບ່າວວົງອັນເບິ່ງຢູ່. ມັນຮົກ ມັນຮົກພຸ້ນນະພີ່ນ້ອງເອີຍ. ໂອ້ຍ ເທພື້ນຊະ ອຳມາລາ. ນີ້ ຕົກຂ້າງກະເຊົາ ເອົາ ຂ້າງລະໂລ. ໂອ້ ໄປເອົາຂີ້ດິນອອກ ຂີ້ດິນໜ້າບ້ານເຂົາອອກເບິດ ພໍ່ໃຫຍ່ນີ້. ບໍ່ຜ່ານ. ໂອ້ຍ ຂ້າງລະໂລ ເຄາະອອກເດີ ເຄາະອອກ. ໂອ້ ຄັນແລ້ວຄືຊິງາມນະພີ່ນ້ອງ. ຢ່າລືມໃຫ້ຂ້ອຍມານອນນຳເດີ. ເຮັດຢູ່ຫ້ອງຮັບແຂກກໍມີຢູ່ ຫຼືຊິນອນຢູ່ຫ້ອງດຽວກັນກໍໄດ້. ບໍ່ຢ້ານແໝ ອັນຕະລາຍເດ້ພີ່ນ້ອງເອີຍ. ຢ້ານຜີ ເພິ່ນຄົບກັບຜີ. ແມ່ນ ຢ້ານຜີພີ່ນ້ອງ ຢ້ານຕື່ນມາລະໄຫຼ ເລີອັນຫຼັບໄປເລີຍ. ເບິ່ງຄັກແລ້ວແມ່ນບໍ່ ບ້ານນີ້ມີຜີ. ນີ້ເຈົ້າທີ່ພີ່ນ້ອງ ເຈົ້າທີ່ຂອງແທ້ນີ້ນະ. ເອີຍ ເບິ່ງໝາກແຕງເພິ່ນປູກມື້ນັ້ນກໍມັນເກົ່າແລ້ວບໍ່ຈັກ ບໍ່ເຫັນເດ້. ອີຫຍັງຊະນີ້ນະ ບໍ່ແມ່ນ. ມາ ມາ ຝົນຕົກມາຫາກະເຊົ້າ ແດດລະພີ່ນ້ອງ. ໂອ້ຍ ໂພດເນາະ. ດຽວເຂົ້າໄປເບິ່ງທາງໃນພີ່ນ້ອງ. ແຕ່ວ່າພີ່ນ້ອງກໍຄືຊິເຫັນແລ້ວລະ ເພາະວ່າເ ເຈ້ເພິ່ນກໍອັບເດດຕະຫຼອດ. ເດ້ ອັນໃດ? ນີ້ ປະໂລ່ງເລີຍ ປ່ອຍໂລ່ງລົມທໍ່ເດ້ ປະຊ່າງວ່າແທ້ ທາງລົມ ປະຊ່າງວ່າ ກໍເຮືອນຜີມັນກໍບໍ່ເຮືອນຄືເຮືອນຄົນ ອີຫຍັງພີ່ນ້ອງ ອີຫຍັງ ປ່ອຍມັນລົມທໍ່ໄປ ບັດຝົນຕົກຊິບໍ່ສາດຕິ? ຫາເຮັດພີ່ນ້ອງ ນີ້ເດ້ນີ້ ສາດບໍ່ສາດເຫັນບໍ່? ກະຢ່າພີ່ນ້ອງ ເພິ່ນວ່າເຮັດບໍ່ຄືໝູ່ ບໍ່ມີຫ້ອງນ້ຳໃນໂຕເນາະ ກໍຖືວ່າກວ້າງຢູ່ 3 ຄູນ 4 ອັນນີ້ຄືຫ້ອງນອນເພິ່ນພີ່ນ້ອງແມ່ນບໍ່? ອໍ ຫ້ອງຮັບແຂກ ຂອງເຈົ້າໄດ້ກິນມານອນ ໂອ້ ດຽວຂ້ອຍຊິເອົາຮູບມາຕິດໄວ້ຢູ່ ຂໍໂທດ ຂໍໂທດ ປຸ້ຍ ອັນໜ້າຕ່າງເພິ່ນກະພີ່ນ້ອງ ເອົາໃຫ້ຖອດ ອັນນີ້ຄວາມກວ້າງມັນກໍ 20 ຄວາມສູງນຳ 2 ເມັດ ພໍດີສຸດກະຈົກເລີຍ ໃສ່ໜ້າຕ່າງກະຈົກພີ່ນ້ອງ ຫ້ອງນີ້ຊ້ຳຊິຮ້ອນ ຄືວ່າຊິຮ້ອນ ຫຼາຍຄົນກໍແນະນຳມາເນາະພີ່ນ້ອງເນາະ ໂດຍໂຄງເທິງໆກໍບໍ່ໄດ້ຕິດຖານດອກ ກໍຊິເຮັດເປັນພຸ້ນ ອັນນີ້ກໍຊິໃສ່ກະຈົກເບິດໃດ ກໍຂ້າງດຽວ ໃສ່ກະຈົກພີ່ນ້ອງ ກໍກະຈົກແລ້ວກໍໃສ່ໄມ້ພະແນງອັນຕີເປັນເຮັດເປັນ ໄອເດຍເພິ່ນພີ່ນ້ອງບໍ່ຄືໝູ່ ຄືວ່າ ກະຢ່າພີ່ນ້ອງ ໃນແບບມັນກໍມີດອກ ງາມໃຜງາມມັນເນາະ ໃນແບບມັນກໍເຮັດບໍ່ໄດ້ຕາມແບບ ແຄ່ຊົງມັນຊື່ໆ ແມ່ນ ອອກມາກໍຊິຄືແຄ່ 50 ເປີເຊັນຈາກ ຈະບໍ່ຕົງ 100 ເປີເຊັນດອກພີ່ນ້ອງ ເຮືອນແຕ່ລະຫຼັງຈາກແບບນະ ມັນບໍ່ຕົງແນ່ນອນ. ມາເບິ່ງຫ້ອງຮັບແຂກເພິ່ນມາ ນີ້ ອໍ ອັນນີ້ຍັງໃນຫ້ອງນ້ຳຕິ? ມີຫ້ອງນ້ຳ ເປັນຫ້ອງນ້ຳໃນໂຕ ອໍ ຫ້ອງນອນເພິ່ນພີ່ນ້ອງ ມີຫ້ອງນ້ຳໃນໂຕເດ້ ໂອ້ ກວ້າງເນາະ. ແລ້ວກໍຊິແລ້ວໄຮ່ແລ້ວນາພຸ້ນແຫຼະພີ່ນ້ອງເອີຍ. ອັນນີ້ເຮັດຈັ່ງໃດນີ້ນະ ຄືເປັນກົ້ນຈົງປ່ອງຢູ່ ຊິໃສ່ທໍ່ຕິ ແລ້ວກໍໂດດອອກນອກເລີຍ. ໄປສ່ອງເບິ່ງຜູ້ຊາຍ ຜູ້ບ່າວນ້ອຍມາຫາ. ອໍ ສ່ອງເບິ່ງອັນຄົນຊິມາຫາ ສ່ອງເບິ່ງກ່ອນວ່າຜູ້ໃດມາ. ເປັນຕາອັນເປີດປະຕູໃຫ້ເຂົາບໍ່? ໄອເດຍເພິ່ນເກັ່ງເດ້ພີ່ນ້ອງ ເລີດບໍ່ລະ? ຫວັງວ່າຄືຊິໄດ້ຂຶ້ນໄວໆນີ້ນະ ພໍຊິໄດ້ມາຕູດນຳ. ອ້າວ ຊິໄດ້ບໍ່ໄດ້ກໍບໍ່ຂຶ້ນ ຊິໄດ້ຂຶ້ນຢູ່ບໍ່ນີ້ ເນາະ ເຂົ້າມາແລ້ວຮ້ອນພີ່ນ້ອງ. ຍັງເທພື້ນເດ້ ຍັງບໍ່ທັນເທພື້ນ ຕອນນີ້ຍັງເທຂັ້ນບັນໄດຢູ່ພີ່ນ້ອງ. ອອກມາກໍຄືຊິງາມຢູ່ພີ່ນ້ອງ ງາມຄືຄົນນັ້ນລະ ງາມຄືເຈົ້າຂອງ. ຍ້ອງຜີໃຫ້ຕາຍໃຈ. ໄດ້ສາມຂັ້ນ ແຕ່ມື້ນີ້ເທຕົວນີ້ກ່ອນ ແຕ່ວ່າດຽວຈະເອົາເຫຼັກມາໄວ້ ນີ້ແຫຼະ. ແຕ່ລະມື້ເພິ່ນກະຫຍຸ້ງກັບເຮືອນເພິ່ນພີ່ນ້ອງ ເພິ່ນບໍ່ຄ່ອຍໄປໃສດອກ. ກໍບໍ່ໄດ້ເຮັດມາຍົກມາແບກເຂົາດອກ ແຕ່ກໍມາເບິ່ງ ມາເບິ່ງນຳຊ່າງເຂົາເຈົ້າ ແລ້ວກໍເຮັດຢູ່ເຮັດກິນໃຫ້ຊ່າງເດ້. ໄປໃສບໍ່ໄດ້ດອກພີ່ນ້ອງ ຖ້າບໍ່ເຮືອນແລ້ວພຸ້ນລະ ຈັ່ງໄດ້ໄປຫັ້ນໄປນີ້ສະດວກ. ນີ້ລະ ຄັນວຽກບໍ່ແລ້ວກໍໄປບໍ່ໄດ້ ໃຜກໍຄືກັນນະຈ໊ະ. ບັດແທງນ້ຳນີ້ຊະ ແທງນ້ຳບໍ່ໄດ້ມາໃສ່ຕິ? ແທງນ້ຳນະບໍ່ໄດ້ມາໃສ່ບໍ່? ເພິ່ນວ່າບໍ່ດົນພີ່ນ້ອງ ເພິ່ນຍັງສັ່ງມາຢູ່. ໂອເຄພີ່ນ້ອງ ກະຊິປະມານນັ້ນ ເຮືອນເຈ້ອຳມາລາເພິ່ນກະກຳລັງຂຸ້ນຂ້ຽວໃນການສ້າງ ກຳລັງ ອີກບໍ່ດົນໜ້າຈະແລ້ວພີ່ນ້ອງ. ຈັ່ງໃດກໍຝາກ ເງິນເຖິງບໍ່ ພໍ່ໃຫຍ່ເລີນວ່າ ເງິນເຖິງບໍ່ ເງິນມຶງມາມັນກະແລ້ວໄວ ພໍ່ໃຫຍ່ເລີນນະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ເຈ້ອຳມາລາ ໃຫ້ສ້າງບ້ານເສັດເລັວໆນະຈ້າ. ໂອເຄພີ່ນ້ອງ ດຽວພໍ້ກັນໃໝ່ຄລິບໜ້າຈ້າ ບາຍບາຍ ສະຫວັດດີຄ່ະຄຸນແມ່. ເອົ້າ ແມ່.